ໂອເຄ ກະສະບາຍດີເນາະ. ໃນຄລິບນີ້ເຮົາຈະມາທຳຄວາມຮູ້ຈັກກ່ຽວກັບ Attribute ຢູ່ໃນ HTML ເນາະ. ເຮົາເບິ່ງກັນເລີຍວ່າ Attribute ນີ້ ມັນມີຄຸນລັກສະນະພິເສດຈັ່ງໃດ ມັນໃຊ້ຈັ່ງໃດເນາະ. Attribute ນີ້ແມ່ນຄຸນລັກສະນະພິເສດຂອງ HTML ເນາະ, ເປັນຄຳພິເສດທີ່ໃຫ້ຂໍ້ມູນກ່ຽວກັບອົງປະກອບ ຫຼືວ່າຄຸນສົມບັດທີ່ເປັນຕົວແກ້ໄຂຂອງອົງປະກອບເນາະ. ເຮົາໄປເບິ່ງກັນເລີຍ. ແຕ່ລະອົງປະກອບ ຫຼືວ່າແທັກເນາະ ສາມາດມີ Attribute ເຊິ່ງເຮົາຈະກຳນົດພຶດຕິກຳຂອງແທັກຕ່າງໆນັ້ນຕາມໃຈເນາະ. ເຮົາໄປເບິ່ງ Attribute ທີ່ເປັນ Style ເນາະ ທີ່ເຮົາໃຊ້ກັນນີ້ແຫຼະ Attribute ທີ່ເປັນ Style. ດຽວເຄື່ອງໝາຍນີ້ເຮົາຈະໃຊ້ເປັນເຄື່ອງໝາຍຂັ້ນໜ້າເນາະ. ໂອເຄ ເຮົາໄປເບິ່ງ Attribute ທີ່ເປັນ Style ກັນເລີຍ. ໃສ່ແທັກຕົວ P ຊະເນາະ. ນີ້ແມ່ນຂຽນເນື້ອຫາວ່າ ນີ້ແມ່ນ Attribute ຂອງ Style ແບບນີ້ເນາະ. ໂອເຄ ຕົວນີ້ Attribute ຂອງ Style ນີ້ ມັນກໍຈະເປັນການກຳນົດສີ ກຳນົດອີ່ຫຍັງຕ່າງໆເນາະ. ໂອເຄ ເຮົາຊິກຳນົດລວງສູງໃຫ້ມັນເທົ່າກັບ 50 ພິກເຊວເນາະ ແລ້ວກະສີຂອງເນື້ອຫານີ້ ເຮົາຈະໃສ່ເປັນສີຟ້າປົນມ່ວງເນາະ ຄື blue violet ເນາະ. ໂອເຄ ໃນ Attribute ຕົວທີສອງເນາະ ເຮົາກໍຈະຂຽນໃນແທັກ P ຄືກັນ. ຕົວນີ້ເຮົາຊິໃສ່ວ່າ ມັນຈະປ່ຽນສີຂອງເນື້ອຫາເປັນສີແດງແບບນີ້ເນາະ. ເຮົາເບິ່ງ Attribute ຂອງມັນເລີຍ. Attribute ນີ້ຈະເປັນ Attribute ຂອງ Style ເດ້. Color ຈະເປັນ Red ແບບນີ້ເນາະ. ໂອເຄ ດຽວເຮົາມາປັບໃຫ້ມັນສະແດງເນື້ອຫາຢູ່ທາງກາງເນາະ. ດຽວກ່ຽວກັບພວກ Style ນີ້ ດຽວເຮົາຈະໄປເບິ່ງກັນໃນຄລິບໜ້າເນາະ ວ່າມັນເປັນຈັ່ງໃດ ມັນໃຊ້ຈັ່ງໃດ. Font size ເປັນ 3 em. ໂອເຄ ດຽວຂໍກັອບຕົວເທິງມາເນາະ. ໂອເຄ ຕົວນີ້ເນາະ ເປັນ Attribute ຂອງ Style ນີ້ເນາະ. Attribute ຂອງ Style ກໍຈະເປັນປະມານນີ້ ຈະປະກອບມີຊື່ ຫຼືວ່າ Name ສ່ວນນີ້ຈະເປັນ Value ເນາະ ໃຫ້ຈື່ເລີຍວ່າ Attribute ນີ້ມັນຈະປະກອບມີ Name ແລ້ວກໍ Value ສອງຢ່າງເນາະ. ຕົວນີ້ຈະເປັນສ່ວນເນື້ອຫາເນາະ. Attribute ກໍຈະໃສ່ຢູ່ບ່ອນນີ້ ເປີດແທັກ P ຂຶ້ນມາ ຫຼັງຈາກນັ້ນກໍຈະເປັນສ່ວນຂອງ Attribute ເນາະ. ໂອເຄ ສ່ວນ Attribute ຂອງ Style ເນາະ ກໍເອົາໄວ້ພຽງເທົ່ານີ້ເນາະ. ຕໍ່ໄປເຮົາຈະມາເບິ່ງ Attribute ຂອງຫົວເລື່ອງ ຫຼືວ່າ Title ນັ້ນເອງເນາະ. ໂອເຄ ນີ້ແມ່ນ Attribute ຂອງ Title ໃສ່ແບບນີ້. ເຮົາໄປເບິ່ງວ່າ Attribute ຂອງ Title ນີ້ມັນໃຊ້ຈັ່ງໃດເນາະ. ນີ້ແມ່ນ Attribute ຂອງ Title ດຽວຈະປ່ຽນສີເປັນສີບົວກໍແລ້ວກັນເນາະ Pink. ມັນບໍ່ເຫັນ ໃສ່ເປັນສີຂຽວ ໜ້າຈະເຫັນກວ່າ. ໂອເຄ ໃສ່ເປັນສີຂຽວເນາະ. Attribute ຂອງ Title ນີ້ມັນກໍຈະຕ່າງຈາກ Style ເນາະ. ເຮົາໄປເບິ່ງ ດຽວເຮົາຈະຂໍສອນແທັກ. ໂອເຄ ບໍ່ສອນແຫຼະ. ດຽວເຮົາຈະມາເຮັດຢູ່ທາງລຸ່ມເນາະ attribute ຂອງ title. ດຽວເຮົາຊິຂໍຂຽນເນື້ອຫາວ່າ ນີ້ແມ່ນ attribute ຂອງຫົວຂໍ້ ຈະສະແດງປະມານນີ້ ແບບນີ້ເນາະ. ຄືເກົ່າເນາະ ການກຳນົດ attribute ນີ້ກໍຈະກຳນົດໃນແທັກເນາະ ກໍຄືເຮົາໃສ່ຄຳວ່າ title ເນາະ ເຮົາຊິໃສ່ວ່າ this heading tag ເນາະ heading tag ແບບນີ້. ໂອເຄ ສັງເກດເບິ່ງ attribute ຂອງ title ນີ້ ມັນຈະຕ່າງກັບ style ເນາະ. style ຈະເປັນສ່ວນກຳນົດສີ ແລະ ຂະໜາດຂອງຂໍ້ຄວາມ ຫຼືວ່າ ຟອນຂອງຂໍ້ຄວາມເນາະ. ສ່ວນ style ຂອງ title ນີ້ ມັນກໍຈະເປັນແບບນີ້. ສັງເກດເບິ່ງ ເວລາເຮົາເອົາເມົາສ໌ມາຈີ້ໃສ່ນີ້ເນາະ ມັນກໍຈະສະແດງຄຳເວົ້າທີ່ເຮົາຂຽນໃສ່ໃນນັ້ນອອກມາເນາະ this is heading tag ກໍຈະປະມານນີ້. ຫຼືວ່າເຮົາລອງປ່ຽນຕົວນີ້ເບິ່ງເນາະ ນີ້ແມ່ນຫົວເລື່ອງແບບນີ້ເນາະ. ໂອເຄ ສັງເກດເບິ່ງ ເວລາເຮົາເອົາເມົາສ໌ມາຈີ້ໃສ່ ມັນກໍຈະສະແດງຄຳເວົ້າທີ່ເຮົາຂຽນຢູ່ໃນ title ນີ້ອອກໄປເນາະ. ນີ້ແມ່ນຫົວເລື່ອງ. ໂອເຄ ເຮົາເບິ່ງ attribute ຕົວຕໍ່ໄປກັນເລີຍ. attribute ຕົວຕໍ່ໄປກໍຈະເປັນ attribute ທີ່ເປັນ href ຫຼືວ່າ attribute ຂອງ href ເນາະ. attribute ຂອງ href ນີ້ມັນເປັນ attribute ຫຼັກຂອງແທັກ A ເນາະ ທີ່ເຮົາສະແດງໃນບົດຮຽນຂອງແທັກທີ່ຜ່ານມາເນາະ ມີແທັກ A ແລ້ວກະ base ເນາະ ທີ່ເປັນລິງເນາະ. ແຕ່ວ່າ attribute ຂອງ href ນີ້ ມັນຈະສະແດງຢູ່ແທັກ A ໂດຍສະເພາະ. ເມື່ອເວລາມີແທັກ A ມັນກໍຈະມີ href attribute ທີ່ເປັນ href ສະເໝີເນາະ. ເຮົາໄປເບິ່ງຕົວຢ່າງການນຳໃຊ້ກັນເລີຍ. ນີ້ແມ່ນ href ໂອເຄ ໃຫ້ຮູ້ຈັກວ່າ attribute ຂອງ href ນີ້ ມັນຈະສະແດງຢູ່ໃນແທັກທີ່ເປັນ A ເນາະ, ມັນຈະບໍ່ສະແດງຢູ່ໃນແທັກທີ່ເປັນ P ກໍຄື href ແບບນີ້ ມັນຈະບໍ່ສະແດງເນາະ, ມັນຈະສະແດງຢູ່ໃນແທັກ A ໂດຍສະເພາະ href ແບບນີ້ເນາະ. ເຮົາໄປເບິ່ງໜ້ານີ້ເນາະ, ເມື່ອເວລາມັນເປັນລິງ ຫຼືວ່າເປັນ href ນີ້ ມັນກໍຈະມີຂີດກ້ອງ ຫຼືວ່າເມື່ອເວລາເຮົາເອົາເມົາສ໌ມາຈີ້ໃສ່ນີ້ເນາະ ມັນກໍຈະເປັນກາມືຂຶ້ນແບບນີ້. ນີ້ແມ່ນສະແດງຄຳວ່າ href ເນາະ, attribute ທີ່ເປັນ href. ໂອເຄ ເຮົາໄປເບິ່ງ attribute ທີ່ເປັນ source ເນາະ, attribute ທີ່ເປັນ source ຫຼືວ່າ src ເນາະ, ຕົວຫຍໍ້ຂອງມັນ src ຕົວເຕັມຂອງມັນຄື source ແບບນີ້ເນາະ. ໃນ attribute ຂອງ source ນີ້ ມັນຈະສະແດງຄຸນລັກສະນະ ຫຼືວ່າສະແດງ attribute ຢູ່ໃນແທັກທີ່ເປັນ img ຫຼືວ່າທີ່ເປັນ image ເນາະ ຫຼືວ່າ img ນັ້ນແຫຼະ, ກໍຄືມັນຈະບໍ່ສະແດງຢູ່ໃນ source ຂອງແທັກ A ນີ້ ມັນຈະບໍ່ສະແດງແບບນີ້ເນາະ, ມັນຈະສະແດງຢູ່ໃນແທັກທີ່ເປັນ img ຈາກນັ້ນກໍ source ແບບນີ້. ໂອເຄ ດຽວເຮົາມາເບິ່ງໃນແທັກ img ນີ້ ເຮົາສາມາດເຮັດແບບນີ້ໄດ້ເລີຍເນາະ. ຄືບໍ່ມີການປິດແທັກກໍໄດ້ເນາະ ແທັກ img img source. ຫຼັງຈາກນັ້ນເຮົາຊິໄປເອົາຂໍ້ມູນແມ່ນຫຍັງມາສະແດງໃນແທັກ img ນີ້. ດຽວເຮົາຈະສະແດງຕົວຢ່າງການເອົາຮູບມາສະແດງໃນ source ນີ້ເນາະ. ໂອເຄ ດຽວຂໍຍ້າຍຮູບກ່ອນເນາະ. ເນາະ ໂອເຄ ເອົາຮູບນີ້ກໍແລ້ວກັນເນາະ copy ມາໄວ້ໃນໂຟນເດີຂອງເຮົາ ເພື່ອໃຫ້ມັນງ່າຍເນາະ. ຕົວນີ້ໃສ່ວ່າ Coding ລາວ ປ່ຽນຊື່ຮູບໜ້ອຍໜຶ່ງ. ໂອເຄ ຈະສັງເກດເບິ່ງແທັກທີ່ເປັນ source ນີ້ ມັນກໍຈະເອົາຊື່ເນາະ Coding ລາວ ຕົວນີ້ຈະເປັນຊື່ ສ່ວນຕົວນີ້ຈະເປັນນາມສະກຸນມັນເນາະ. ໃນການໃຊ້ source ນີ້ ໃຫ້ຈື່ວ່າຕ້ອງມີຊື່ທີ່ຖືກຕ້ອງ ຕາມດ້ວຍນາມສະກຸນ. ເຮົາເບິ່ງຈັ່ງໃດຊື່ ຊື່ມັນກໍຈະສະແດງແບບນີ້ເນາະ, ນາມສະກຸນຈະເບິ່ງຢູ່ທ້າຍ ຈະເປັນ JPG ເນາະ, ສ່ວນເຮົາດຶງມາສະແດງກໍຈະເປັນແບບນີ້. source ຈະເປັນການດຶງຂໍ້ມູນຂອງຮູບພາບທີ່ມີຊື່ວ່າ coding lao.jpg ເນາະ. ໂອເຄ ເຮົາກົດເຊບ ແລ້ວໄປເບິ່ງກັນເລີຍ. ນີ້ມັນຈະສະແດງແບບນີ້ເນາະ. ຫຼັງຈາກນັ້ນເຮົາສາມາດໃສ່ attribute ທີ່ເປັນ style ເພື່ອ ບໍ່ແມ່ນເນາະ. ໂອເຄ ຂໍໂທດ. ເຮົາຈະກຳນົດ style attribute ໃຫ້ມັນ, ເຮົາຈະກຳນົດ attribute ໃຫ້ມັນ. attribute ຢູ່ໃນແທັກທີ່ img ເລີຍເນາະ, ສະແດງຂະໜາດ 400 ແລ້ວກະ width ຫຼືວ່າລວງສູງນີ້ ເອົາເປັນ 600 ເນາະ. ໂອເຄ ນີ້ເນາະ ຈະສະແດງແບບນີ້. ໃຫ້ເຂົ້າໃຈງ່າຍໆວ່າ source ນີ້ມັນຈະໃຊ້ຢູ່ໃນແທັກ image ເນາະ ເພື່ອດຶງຮູບພາບມາສະແດງ. ຫຼັງຈາກນັ້ນເຮົາສາມາດກຳນົດຂະໜາດ ຄວາມສູງ ຄວາມກວ້າງໃຫ້ມັນໄດ້ຕາມໃຈເລີຍເນາະ. ໂອເຄ ສຳລັບຄລິບນີ້ເນາະ ຄລິບ attribute ນີ້ ກໍຈົບພຽງເທົ່ານີ້. ໃຜທີ່ຍັງງົງໆ ກະລ້ຽວກັບຄືນເນາະ ໄປເບິ່ງ ແລະ ທຳຄວາມຮູ້ຈັກກັບມັນ attribute ຕ່າງໆເນາະ ທີ່ເຮົາຮຽນມາກະມີ attribute ຂອງ style, title ແລ້ວກະມີ href ແລ້ວກະ source ເນາະ. ມັນກໍຈະອະທິບາຍແບບກັບໄປກັບມາໜ້ອຍໜຶ່ງ ເພື່ອໃຫ້ເຂົ້າໃຈຫຼາຍຂຶ້ນໃນການໃຊ້ attribute ແຕ່ລະຕົວເນາະ. ເວລາເຮົາທຳຄວາມຮູ້ຈັກກັບ attribute ຫຼືວ່າແທັກຕ່າງໆແລ້ວເນາະ, ເຮົາກໍຈະຮູ້ສຶກວ່າມັນໃຊ້ງ່າຍເນາະ, ມີແຕ່ວ່າຈື່ຫຼັກການການໃຊ້ຂອງມັນກະທໍ່ນັ້ນເນາະ. ໂອເຄ ສຳລັບຄລິບນີ້ກະຈົບພຽງເທົ່ານີ້ເນາະ. ຕໍ່ໄປເຮົາຈະມາເວົ້າເຖິງ element ໃນ HTML ເນາະ ວ່າມັນເປັນແນວໃດ. ສຳລັບຄລິບນີ້ກະຈົບພຽງເທົ່ານີ້. ຂໍຂອບໃຈ.